ສະບາຍດີ. ສຳລັບຄລິບນີ້ແມ່ນຄູແກ້ວຈະມາຕາມຫາສຳລັບນ້ອງໆນັກຮຽນຄົນໃດທີ່ຈະມີແຜນກະກຽມນັກຮຽນເກັ່ງໃນສົກຮຽນ 2026-2027 ຄືຄູແກ້ວເລີ່ມເປີດຮັບແລ້ວເດີ ສຳລັບນັກຮຽນຄົນໃດທີ່ຈະມີແຜນກຽມ ບໍ່ວ່າຈະເປັນ ມ.ຕົ້ນ ມ.ປາຍ ຄືຖ້າຫາກວ່າຢູ່ ມ.2 ມ.3 ແລ້ວຢາກກຽມໄປ ມ.4 ເລີຍ ຄູແກ້ວກໍຮັບສອນ. ຢູ່ ມ.ປາຍ ມ.5 ມ.6 ກຽມໄປ ມ.7 ຄູແກ້ວກໍຮັບສອນເຊັ່ນດຽວກັນເດີ. ແລະ ສຳລັບແຜນການບຳລຸງນັກຮຽນເກັ່ງ 2026-27 ແມ່ນຄູແກ້ວເລີ່ມເປີດສອນເດືອນ 6. ສຳລັບຜູ້ໃດມີແຜນຈະບຳລຸງ ແມ່ນສາມາດສອບຖາມຄູແກ້ວໄດ້. ຕິດຕໍ່ມາຖາມກ່ອນກໍໄດ້ເນາະ, ເບິ່ງລາຍລະອຽດຂອງການຮຽນກ່ອນ, ເບິ່ງວ່າເດືອນທີ 1 ຮຽນຈະຮຽນຫຍັງ, ເດືອນທີ 2 ເດືອນທີ 3 ເດືອນທີ 4 ແລະ ຈະຮຽນພາຍໃນຈັກເດືອນຈຶ່ງຈະສາມາດເຂົ້າໃຈໄດ້ ແລະ ຮຽນເດືອນທີ 1 ຈະຮຽນຫຍັງ, 2 3 4 ຈະຮຽນຫຍັງ, ສາມາດແຊັດຫາຄູແກ້ວກ່ອນກໍໄດ້. ດຽວຄູແກ້ວຈະສົ່ງແຜນການຮຽນໃຫ້ວ່າ ເດືອນທີ 1 ທີ່ເຮົາຮຽນຈະມີເນື້ອໃນຕົວໃດ, ເດືອນທີ 2 ທີ 3 ເນາະ. ເຫັນເນື້ອໃນແລ້ວໂອເຄແລ້ວຈຶ່ງຄ່ອຍຕັດສິນໃຈຮຽນກໍໄດ້ເດີ, ບໍ່ເປັນຫຍັງ. ບາຍບາຍ.